ສະບາຍດີ, ສຳລັບມື້ນີ້ວັນອັງຄານ ຂຶ້ນ 5 ຄ່ຳ ເດືອນ 9 ລາວ ປີຂານ ປີ 2565 ເນາະ, ຕົງກັບວັນທີ 2 ເດືອນ 8 ປີ 2022 ນີ້. ສຳລັບມື້ນີ້ເຮົາໄດ້ມາຄລີນິກກັນ ມາເບິ່ງວ່າລູກຊາຍເນາະ ທີ່ຢູ່ໃນທ້ອງເມຍເນາະ ຈະຢູ່ໃນທ່າໃດ, ຈະເອົາໜ້າໃຫ້ເຮົາເບິ່ງໄດ້ຈະແຈ້ງຄືທີ່ຜ່ານມາບໍ່ເນາະ. ດຽວຈະໄດ້ເຂົ້າໄປໃນຄລີນິກກັນເດີ. ນີ້ມາເບິ່ງນີ້ ເບິ່ງຈັ່ງໃດລະ ຮອດໃສລະ ດຶງໆ. ຕົວໃຫຍ່ໆນີ້ ມີແຕ່ຊິແທກກ່ອນ ອາຍຸຄັນ ນ້ຳໜັກໃຫ້ຮຽບຮ້ອຍ ໃບເສັດ ແລ້ວຈຶ່ງຈະອະທິບາຍໃຫ້ຟັງແຕ່ລະອັນເດີ. ໂດຍ. ເຂົ້າໃກ້ໝໍຫຼາຍເດີ ໝໍເສຍສະມາທິກວດເດີ. ໂດຍ. ປີເທື່ອນີ້ນະ ທີ 30 ກໍຈະເປັນທ້າຍເດືອນ 9 ຫາຕົ້ນເດືອນ 10 ເພາະວ່າໄລຍະເຕັມເກີດ. ນ້ຳໜັກໄດ້ 1772 ກຣາມເດີ ໂລ 7 ຂີດ. ມັນຈະຂຶ້ນຫຼາຍໆ ຊ່ວງ 3 ເດືອນສຸດທ້າຍ ຂຶ້ນເດືອນລະເກືອບໂລ. ຕອນນີ້ຫົວຢູ່ນີ້ ຫົວຢູ່ລຸ່ມ ກໍຄືຫົວຕ່າ ຫົວອວຍລົງແລ້ວເດີ. ເນື້ອສະໝອງກຳລັງຂະຫຍາຍ ຖືວ່າຂະຫຍາຍເຕັມສ່ວນດີ ບໍ່ມີນ້ຳອັ່ງ ບໍ່ມີໂພງສະໝອງສອງຂ້າງ. ຄໍຢູ່ນີ້ ສາຍແຮ່ ນະ ປັດຈຸບັນສາຍແຮ່ບໍ່ກ້ຽວ ບໍ່ພັນ ບໍ່ພາດຄໍລູກເດີ. ລູກສັນຫຼັງຕົວນີ້ເດ້ ໄຕ່ຂຶ້ນມາເບື້ອງຊ້າຍຂອງເຈົ້ານີ້ ຂຶ້ນມາເທິງສຸດກົ້ນຢູ່ນີ້. ບໍ່ຫຳລາວ ຫຳສອງແກ່ນກໍຖືວ່າມີຄົບເດີ. ເບິ່ງອີກແກ່ນໜຶ່ງກ່ອນ ເຫັນແກ່ນນີ້ ເອົາຕີນບັງລະ ຕີນຖີບເຈົ້າຢູ່ແຖວນີ້ແຫຼະ ເຫັນບໍ່? ເດ້ ແກ່ນຫຳລາວເດ້ນີ້ ນ້ອຍໆນີ້ເດ້. ອີກແກ່ນໜຶ່ງຖືກໜີບ ຄືບໍ່ເຫັນ ເບິ່ງກ່ອນເດີ. ເດ້ ບັງແມ່. ຮອບນີ້ເບິ່ງຍາກ ໃຫ້ແມ່ເບິ່ງແດ່ ໃຫ້ແມ່ເບິ່ງແດ່. ຕີນຢູ່ນີ້ເດີ ຂາສອງຂ້າງນີ້ ສອງແກ່ນຫັ້ນມີຄົບທັງສອງເບື້ອງ. ນັບມື້ເຈົ້ານັບເບິ່ງຍາກຂຶ້ນເລື້ອຍໆ ເພາະວ່າລາວຈະໃຫຍ່ຂຶ້ນ ແລ້ວມັນເຕັມທ້ອງ. ເຈົ້າຊິເບິ່ງສ່ຳຄົນ 3 ເດືອນໄປຕະຫຼອດບໍ່ໄດ້. ຫົວເອໂຄເຮົາບໍ່ໃຫຍ່ຂຶ້ນນຳ. ເຂົ້າໃຈວ່າເວລາລູກເຮົາໃຫຍ່ຂຶ້ນ ຢາກເຫັນອັນໃດຕ້ອງເອົາອັນນັ້ນໃຫ້ເບິ່ງ. ນີ້ ຢາກເຫັນຫຳກໍຕ້ອງເຫັນຫຳ ບໍ່ແມ່ນຊິໄປເຫັນຫົວພ້ອມ ແມ່ນບໍ່? ເຫັນຂາ ເຫັນບີແຂ້ງ ເຫັນບໍ່? ເຫັນບີແຂ້ງ ແລ້ວກໍມານັບເບິ່ງນິ້ວຕີນນີ້ ນັບຍາກອີກ. ຖ້າຫາກວ່າທ້ອງຜູ້ໃດແຄບເນາະ ແລ້ວລາວເສື່ອມ ເດ້ ນິ້ວຕີນ ເຫັນບໍ່? ນີ້ ຫ້ານິ້ວເລີຍນີ້ ໂປ້ ຊີ້ ກາງ ລ່າງ ກ້ອຍ ເຫັນບໍ່? ນິ້ວຕີນເບິ່ງນີ້ຄົບ ເອົາໄວ້ແຖວໜ້າເດ້ ຫັ້ນຕີນ ອີກຕີນໜຶ່ງເສື່ອມໄວ້ທາງຫຼັງ. ເດ້ ເບິ່ງນີ້ນັບຍາກກ່ອນ ເພາະວ່າຕີນເບິ່ງນີ້ມາເຕັງເອົາຕີນເບິ່ງນີ້ ເຫັນບໍ່? ເບິ່ງໄປກ່ອນ. ສ່ວນແຂນນີ້ ກົກແຂນນີ້ ແຂນສອກເດ້ ແລ້ວມື ມື້ນີ້ເອໂກ້ຂາວດຳບໍ່ ຫຼືເອໂກ້ສີ? ເອໂກ້ສີ. ເອໂກ້ສີ ສີເນາະ ຢູ່ຊື່ໆເດີ. ທ້າຍບັດນີ້ ທ້າຍສີ ແມ່ນ ດຳສົບເນາະ. ດຽວເດີ ເປັນສົບ ແຕ່ວ່າຂ້າງໆຈະມີແຮ່ມາປົກແດ່. ແຕ່ແພງເນາະ. ເອີ ແປງກ່ອນ. ດຳ ເອີ ແຕ່ແພງເນາະ. ດຳ ແຖວນີ້ຫັ້ນແມ່ນຜະໜັງຂອງມົດລູກເດີ ທີ່ມັນບາງເດີ. ນີ້ຄືແນວນີ້ແຫຼະ ຜະໜັງມົດລູກເດ້ ດັງສົບ ບໍ່ແມ່ນວ່າຫາຍໄປໃສເຄິ່ງໜ້ານະ ບໍ່ແມ່ນໄດ໋. ເພາະວ່ານີ້ ບ່ອນນີ້ນີ້ນະ ເດ້ ເຫັນບໍ່ ລາວມາໝົ້ນຢູ່ແຖວນີ້ ເຮົາໄດ້ແຖວນີ້ມາ ຄັນລາວຫຍັບອອກຈາກຈຸດນີ້ ເຮົາກໍຈະໄດ້ຫຼາຍຂຶ້ນກວ່ານີ້ອີກເດີ. ກໍຄາຍຢູ່ວ່າລາວບໍ່ເອົາອີ່ຫຍັງມາປົກວ່າຊີ້ຊະ ມີແຕ່ລາວແຫງນຂຶ້ນຫຼາຍໂພດຊື່ໆ ເຫັນບໍ່ ແຫງນໜ້າຂຶ້ນເດ້. ແຫງນເຮັດແນວນີ້ນີ້ຢູ່ ເຫັນບໍ່ ຄັນກົ້ມລົງມາແດ່ນີ້ກໍຈະຄາຍກວ່າ. ຮອບແລກນີ້ກົ້ມຫຼາຍ ເດ້ ເຫັນບໍ່ ແຫງນຂຶ້ນເລີຍ. ເບິ່ງດູ ເອົານີ້ກ່ອນຊະ ອັນຢາກໄດ້ແຮງນີ້ ຫຳກັບໂຈຍ ເຫັນບໍ່ ເດ້ ໂຈຍນະ ແມ່ນອອກມາ ເດ້ ແກ່ນຫຳນະ ເປັນພວງເລີຍ ເຫັນບໍ່ ເດ້ ສອງແກ່ນຄົບ. ໄປ ດຽວຂ້ອຍຊິໃຫ້ອັນນັ້ນ ຂ້ອຍບໍ່ກ້າກວນລາວຫຼາຍ ຂ້ອຍຢາກໃຫ້ລາວປິ່ນເອງ. ນີ້ດັງນະ ດັງກະສຸ ອັນນີ້ແມ່ນມືລາວເດ້ ເຫັນນີ້ນະ ໄດ້ຍິ້ມ ເຫັນນະ ໄດ້ຍິ້ມນະ. ຮັລໂຫຼ ຮັລໂຫຼ ປາກນີ້ຄືເມຍເຮົາເນາະ. ປາກຄືຫຍັງເກາະ? ປາກຄືເມຍເຮົາ. ຄືແມວ ຄືເມຍເຮົາ. ເອີ ຄືເມຍ ເອົາເມຍກັບ ປາກ ປາກນີ້ຄື ຕອນນີ້ມາໂຮງໝໍຢູ່ ໂອເຄ ໂທຫາຈອດເລີຍເດີ. ມັນຄ່ອຍຈະຄືເມຍ ເມຍຈະປາກງາມກວ່າເຮົາ. ເວລາອັດອອກໄປຈະແຈ້ງກ່ອນຕອນຖ່າຍ ເພາະອັນນີ້ທີ່ມັນບັງໝົດ ຕັດແປງອອກໄດ້ໝົດເດີ. ເອີ ຍິ້ມອີກຈັ່ງນີ້ ນອນເນາະ ທັງຄາງທັງສົບເນາະ. ຍິ້ມກໍເປັນທອງເດ້. ສົບປາກງາມ ສົບເທິງໜາໆໜ້ອຍໜຶ່ງ ເອີ ບໍ່ແມ່ນ ສົບເທິງງໍໆໜ້ອຍໜຶ່ງ. ແມ່ນ ເທິງງໍ ທາງລຸ່ມຈະຮຸກເຂົ້າ ເຮົາມັກແນວນີ້. ເດ້ ສົບ ບໍ່ຖ້າ ຜູ້ຊາຍເດ້ ບໍ່ຖ້າສັນຍະກຳ. ເອີ ໂອ້ຍ ຜູ້ຊາຍບໍ່ຕ້ອງເປັນຫ່ວງເຂົາດອກ ມີເງິນຫຼາຍໆແລ້ວພໍ. ແມ່ຍິງຄ່ອຍວ່າກັນ. ມູກຂ້າງແດ່ ເດ້ ດັງແລ້ວນະ. ດັງກະໂມດີ. ໝົດ ດຽວຊິກວດເອົາ ອັນນີ້ຕີນ ບໍ່ ຕີນນີ້ ນີ້ຕີນນະ ບໍ່ ຮຽງກັນເດ້. ນີ້ ໂປ້ຢູ່ໃນສຸດ ຊີ້ກາງນາງກ້ອຍ ເຫັນບໍ່? ອັນນີ້ອີກຂາໜຶ່ງຢູ່ນີ້ໄດ໋ ເດີ ຝາຕີນໜຶ່ງຢູ່ນີ້ ເຮົາເອົາບໍ່ໄດ້ໝົດ ຍ້ອນວ່າລາວໄປຢັນໃສ່ກັບຜະໜັງຂອງມົດລູກຫັ້ນນະ ເຮົາກໍເລີຍເຫັນຂ້າງໜຶ່ງແຈ້ງຂ້າງໜຶ່ງບໍ່ ອັນເປັນສາຍນີ້ມັນສາຍແຮ່ເດ້ ບໍ່ ມັນບໍ່ໄດ້ກ່ຽວເນາະ. ອ້າປາກວ່າ ຕະແຄງໄປພຸ້ນ ບໍ່ ໄປພຸ້ນ ໄປພຸ້ນ. ປິດຊ່ວງໄປກັບລູກຊາຍທີ່ EP 99 ແລະ 101 ເນາະ ເປັນ EP ຈັດລະບົບໃໝ່ຈາກ 1 ຫາ 100 ເນາະ ອັນນີ້ກໍເປັນ 100 ກັບ 1 ເນາະ ເປັນຕົວເລກທີ່ເລີ່ມຕົ້ນການບໍລິຫານຕົວເອງຢູ່ໃນຊ່ວງເວລາທີ່ຕັ້ງຢູ່ໃນໂຟລຕົວນີ້ ຄືຢູ່ໃນແຖວ ແບບຈົນຮອດຈຸດ 100 ເນາະ ອັນນີ້ກໍຄືຈຸດ 101 ເນາະ ຖືວ່າເປັນລູກຊາຍເນາະ ໜ້າຮັກດີເນາະ. ບັນຍາກາດສຳລັບມື້ນີ້ຄືຕົກວັນທີ 2 ເນາະ ເດືອນ 8 ປີ 2022 ນັ້ນເອງເນາະ ຂຶ້ນ 5 ຄ່ຳ ເດືອນ 9 ລາວ ປີຂານ 2565 ເນາະ ລູກກະຈະໄດ້ເກີດນີ້ ຄາດວ່າວັນທີ 30 ເດືອນ 9 ເນາະ ທີ່ຟັງເມື່ອກີ້ນີ້ໄດ໋ ຄາດເຄື່ອນ ຕາມເບິ່ງວິດີໂອເນາະ ເລົ່າເດີເນາະ. ສຳລັບມື້ນີ້ກະຂໍຂອບໃຈຫຼາຍໆ ໄດ້ເອົາວິດີໂອຊ່ວງນີ້ໄວ້ ເພື່ອເອົາໄວ້ເບິ່ງຄືນໃນອະນາຄົດເນາະ ມັນຈະຍ້ອນມາໃຫ້ເຮົາໄດ້ເຫັນຄວາມສຸກໃນສິ່ງທີ່ເຮົາສ້າງໄວ້ເນາະ. ສຳລັບຂ້ອຍຊານເນາະ ຊານຊາວເປີເຊຍເນາະ ທັກທາຍສຳລັບສະບາຍດີເດີ. ດຽວຈະໄດ້ພາເບິ່ງໜ້າລູກວ່າເປັນຈັ່ງໃດເນາະ ໃນເດືອນ 7 ເນາະ ແລ້ວກໍຊິໃຫ້ເບິ່ງພ້ອມວ່າເດືອນ 6 ໜ້າຕາລາວເປັນແນວໃດເນາະ ເພາະວ່າມື້ນີ້ໄດ້ພາບແລ້ວ. ອັນນີ້ກໍເປັນເດືອນ 6 ນັ້ນເອງເນາະ ເຊິ່ງເປັນເດືອນ 7 ທີ່ແລ້ວເນາະ ເພາະວ່າເດືອນນີ້ເດືອນ 8 ເນາະ ເປັນອາຍຸ 6 ເດືອນເນາະ ຄວາມໝາຍວ່າ ຂອງເດືອນທີ່ແລ້ວທີ່ມາກວດ ມື້ນີ້ຫາຊິໄດ້ຈາກທ່ານໝໍເນາະ. ນີ້ເດີ ອັນນີ້ແມ່ນໜ້າຕາລາວຕອນທີ່ລາວອາຍຸ 6 ເດືອນ ດຽວຈະໃຫ້ເບິ່ງຕອນ 7 ເດືອນເດີ. ແລະ ອັນນີ້ຄືເດືອນທີ 7 ເດີ. ໂອ້ຍ ໜ້າເພິ່ນຍຸ້ມຍຸ້ຍ ຍຸ້ມຍຸ້ຍ ຍຸ້ມຍຸ້ຍເນາະ ເດືອນທີ 7 ນີ້ເບິ່ງສົບເນາະ ມີສົບມີຄາງເນາະ ແລ້ວກໍມີຈັງຫວະຕອນທີ່ເພິ່ນແບບຍິ້ມແມັບຂຶ້ນໜ້ອຍໜຶ່ງຫັ້ນນະ ແລ້ວພໍດີໝໍກໍໄດ້ເອົາຮູບຕອນຈັງຫວະນັ້ນໄວ້ ດຽວຈະໃຫ້ເບິ່ງເດີ. ເດ້ ຈັງຫວະເພິ່ນຍິ້ມ ແລ້ວເພິ່ນກໍຍົກລົງຄືນ ເດ້ ປະມານນີ້ ນີ້ແລ້ວກໍຍິ້ມບຶບ ນີ້ ຕາແພງເນາະ ຍິ້ມຍຸ້ຍດີ. ປັກໝຸດທີ່ EP 101 ເນາະ ຕໍ່ໄປມີແຕ່ສ້າງເນາະ ຫາເງິນເກັບເນາະ ເພື່ອລູກ ແລ້ວກໍສູ້ໆຫັ້ນແຫຼະເນາະ ກໍຍັງໜຸ່ມໆຢູ່ ຂ້ອຍກໍໄດ້ ເມຍກໍຍັງສາວໆຢູ່ເນາະ ຍັງມີເວລາອີກໄກ ແລ້ວກໍພຽງແຕ່ວ່າບໍ່ລະເລີຍຕໍ່ເວລາເນາະ ເພາະເວລາກໍບໍ່ໄດ້ຖ້າໃຜເລີຍເນາະ ພຽງແຕ່ວ່າເຮັດຫຍັງໃຫ້ມັນໄວເນາະ ກຳນົດຊີວິດຕົວເອງນີ້ລະເນາະ ເພື່ອໃຫ້ໄດ້ຮອດຈຸດທີ່ເຮົາຕ້ອງການ. ສຳລັບຂ້ອຍ ຊານຊາວເປີເຊຍເນາະ ຂໍກ່າວຄຳວ່າສະບາຍດີເດີ ຊິໄປຊອກກິນເຂົ້າກິນນ້ຳກ່ອນ.